ເຈົ້າ ສະບາຍດີເນາະ, ມື້ນີ້ເຮົາຈະມາສອນວິທີການຝາກເງິນເຂົ້າກັບເວັບໄຊ doladog.com ເນາະ. ກ່ອນອື່ນໃຫ້ເຮົາເຂົ້າໄປທີ່ບຣາວເຊີເນາະ ແລ້ວກະເຂົ້າໄປທີ່ເວັບໄຊເຮົາ ກໍຄື doladog.com doladog.com ລັອກອິນເຂົ້າໃຫ້ສຳເລັດເນາະ. ຈາກນັ້ນແມ່ນໄປທີ່ເດັສທັອບເນາະ ໂຕນີ້ ແລ້ວໄປທີ່ຄຳວ່າຕື່ມເງິນເນາະ ຄລິກເຂົ້າໄປ ເຮົາຊິເຫັນ ອັນນີ້ແມ່ນບັນຊີເນາະ. ໃນທີ່ນີ້ແມ່ນເຮົາຈຳເປັນຕ້ອງໄດ້ໂອນກ່ອນເນາະ ແລ້ວກະລະບຸຈຳນວນເງິນ. ໃນທີ່ນີ້ແມ່ນຂ້ອຍຈະໃສ່ຈຳນວນເງິນຢູ່ 1 ລ້ານເນາະ. ແລ້ວຕໍ່ມາແມ່ນຫຍັງ? ໂຕນີ້ແມ່ນສະລິບການໂອນເນາະ ທີ່ເຮົາໂອນໄປກ່ອນໜ້ານີ້ເນາະ ກໍຄືຄລິກປຸ່ມໂຕນີ້. ຈາກນັ້ນແມ່ນເລື່ອນຫາສະລິບການໂອນເນາະ ທີ່ເຮົາແຄບຮູບໄວ້ ແລ້ວກໍຄລິກ ແລ້ວກໍໂອເພັນ. ໂຕນີ້ຊິຂຽນກໍໄດ້ ບໍ່ຂຽນກໍໄດ້ເນາະ ປະວ່າງໆກໍໄດ້ ແລ້ວກໍກົດສົ່ງຄຳຂໍເນາະ. ເປັນວ່າສຳເລັດເນາະ ລໍຖ້າການຢືນຢັນຈາກແອດມິນເນາະ. ເມື່ອແອດມິນອະນຸມັດເນາະ ເຮົາກໍຈະເຫັນຄຳວ່າອະນຸມັດຢູ່ນີ້ເນາະ ແລ້ວກໍເຮົາຕື່ມເຂົ້າໄປ 1 ລ້ານເນາະ. ເຮົາໄປເບິ່ງຢູ່ໃສເນາະ? ເບິ່ງຢູ່ນີ້ເນາະ ຍອດເງິນເຮົາ ທີ່ເຮົາສາມາດໃຊ້ໄດ້ເນາະ. ຈາກນັ້ນເຮົາກໍສາມາດໄປຊື້ເອກະສານເນາະ ໄດ້ ດ້ວຍຈຳນວນເງິນທີ່ເຮົາມີເນາະ. ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.